ມື້ນີ້ກໍເປັນວັນເສົາເນາະ ທີ່ສາມແມ່ລູກຈະຕ້ອງອອກບ້ານແຕ່ເຊົ້າ ພາເອລິດເອລິນໄປເຮັດກິດຈະກຳນັ້ນກິດຈະກຳນີ້ ຕັ້ງແຕ່ເຊົ້າຮອດແລງນີ້ເນາະທຸກຄົນເນາະ. ກໍຈະຕຽມເຂົ້າຕຽມນ້ຳ ຕຽມອາຫານວ່າງຫຍັງອອກໄປ ເພື່ອທີ່ຈະໄປຮອດແລງນີ້ເນາະທຸກຄົນເນາະ. ມື້ນີ້ກໍຊິເຮັດເປັນເຂົ້າຈີ່ໃສ່ແຊນວິດແບບນີ້ເນາະທຸກຄົນ. ເຮັດແບບງ່າຍໆ ກິນເພື່ອສຸຂະພາບ ກໍຈະເນັ້ນເປັນໄຂ່ ຜັກເນາະ ກໍຈະມີໝາກແຕງ ແລ້ວກະເຂົ້າຈີ່ກໍຈະທາແຕ່ເນີຍ ເພາະວ່າອັນນີ້ເອົາຕາມຣີເຄວດຂອງເອລິດເອລິນເພິ່ນຢາກກິນ. ກໍຊິເອົາເຂົ້າຈີ່ນີ້ໄປອົບ ແລ້ວກໍມາທາເນີຍ ແລ້ວກໍຊິປອກໄຂ່ ຊອຍໝາກແຕງ ແລ້ວກໍຊິໃສ່ຊຳບຸງ ແລ້ວກໍຊິໃສ່ໂຟມມາເປັນແຜ່ນ ແລ້ວກໍຊິເອົາໄຂ່ຕົ້ມນີ້ໃສ່ນຳເນາະທຸກຄົນເນາະ. ກໍຈະເຮັດຕາມເພິ່ນສັ່ງມາເນາະທຸກຄົນເນາະ ວ່າຜູ້ໃດມັກອັນໃດ ບໍ່ໃສ່ອັນໃດ ຕາມເພິ່ນຣີເຄວດມາເລີຍ. ອັນນີ້ນີ້ກໍຈະເປັນຂອງເອລິນເນາະ ເອລິນເພິ່ນບໍ່ມັກມາໂຢເນາະທຸກຄົນເນາະ ກໍບໍ່ໃສ່ ເພິ່ນກໍຈະໃສ່ເກືອກັບພິກໄທ ແລ້ວກໍເນີຍ ຕາມດ້ວຍຂອງທີ່ລູກມັກແບບນັ້ນແຫຼະເນາະທຸກຄົນເນາະ. ແລ້ວມື້ນີ້ກໍຊິເຮັດເປັນຂອງເອລິດ ທຸກຢ່າງໃສ່ຄືກັນ ແຕ່ເພີ່ມເຕີມດ້ວຍມາໂຢເນາະທຸກຄົນເນາະ ກໍຈະເຮັດແບບດຽວກັນເລີຍສຳລັບຂອງເອລິດ. ແລ້ວອັນນີ້ຕໍ່ໄປນີ້ກໍຈະແມ່ນຂອງມາມອງເອລິດ ເອລິນກໍຈະໃສ່ໝາກເລັ່ນເພີ່ມເຂົ້າໄປອີກເນາະທຸກຄົນເນາະ. ເຮັດແບບດຽວກັນໝົດທຸກຢ່າງ ເພີ່ມແຄ່ໝາກເລັ່ນເຂົ້າໄປຂອງແມ່ເນາະ ອັນນີ້ເນາະທຸກຄົນເນາະ. ກິນເພື່ອໃຫ້ອີ່ມ ແລະ ຢູ່ທ້ອງ ເພື່ອຢູ່ໄດ້ໝົດມື້ເນາະທຸກຄົນເນາະ. ອອກບ້ານແຕ່ເຊົ້າເລີຍມື້ນີ້ນະ ສາມແມ່ລູກ ເຮັດຫຼາຍກິດຈະກຳ ໄປທັງໂຮງຮຽນດົນຕີ ໄປທັງໂຮງຮຽນລອຍນ້ຳເນາະທຸກຄົນເນາະ. ແມ່ນີ້ກໍຈະຫົວປິ່ນຫົວເມົາ ໄດ້ແລ້ວລຽບຮ້ອຍແລ້ວ ເຮົາກໍຊິມາຫໍ່ເນາະ ຫໍ່ເພື່ອທີ່ຈະເຮັດໃຫ້ເຮົາຈັບກິນງ່າຍສະດວກ. ຫຼັງຈາກເຮົາຫໍ່ໃຫ້ແໜ້ນແລ້ວລຽບຮ້ອຍແລ້ວ ເຮົາກໍຊິຫາຫຍັງມາມັດມາຕິດໃຫ້ມັນໜາແໜ້ນເນາະທຸກຄົນເນາະ. ມາມອງເອລິດເອລິນກໍຈະໃຊ້ເປັນຢາງມາຮັດ ງ່າຍສະດວກດີ ແລ້ວກະທາງເທິງນີ້ກໍເພື່ອທີ່ຈະຕຽມໄວ້ໄຂກິນເນາະທຸກຄົນເນາະ. ໄດ້ແລ້ວລຽບຮ້ອຍແລ້ວເນາະ ໄດ້ແລ້ວລຽບຮ້ອຍແລ້ວ ເຮົາກໍຕຽມຕົວໄປສົ່ງລູກກັນເລີຍທຸກຄົນ. ຫຼັງຈາກໄປສົ່ງເພິ່ນຢູ່ໂຮງຮຽນດົນຕີ ນັ່ງຖ້າເພິ່ນເປັນຊົ່ວໂມງສອງຊົ່ວໂມງແລ້ວລຽບຮ້ອຍ ທັງເອື້ອຍທັງນ້ອງ ແລ້ວກໍຊິພາກັນອອກມາໄປຊອກຫາບ່ອນນັ່ງກິນເຂົ້າອາລົມດີໆກ່ອນ ແລ້ວຈຶ່ງຄ່ອຍໄປຕໍ່ເນາະທຸກຄົນເນາະ. ມາເຈີດອກໄມ້ງາມໆທຸກຄົນ ແລ້ວເຮົາກໍຊິມານັ່ງຢູ່ສວນ ນັ່ງຫຼິ້ນຢູ່ນີ້ແຫຼະທຸກຄົນ ກິນເຂົ້າ ກິນນ້ຳ ກິນອາຫານວ່າງຫຍັງແລ້ວລຽບຮ້ອຍ ແລ້ວກໍຈຶ່ງຄ່ອຍຈະໄປ ຈຶ່ງຈະອອກໄປໂຮງຮຽນລອຍນ້ຳຕໍ່ເລີຍເນາະທຸກຄົນເນາະ. ສາມແມ່ລູກພວກຂ້ອຍທຸກໆວັນເສົາກໍຈະປະມານນີ້ແຫຼະເນາະທຸກຄົນ. ຊີວິດຢູ່ໃນຕ່າງແດນ ບໍ່ມີໃຜເບິ່ງລູກໃຫ້ ເຮົາກໍຕ້ອງເບິ່ງເອົາເອງ. ຜົວໄປເຮັດວຽກ ເມຍກໍຕ້ອງເບິ່ງແຍງລູກ ເອົາໃຈໃສ່ລູກ ສະຫຼັບກັນແບບນີ້ເນາະທຸກຄົນເນາະ. ເພາະວ່າຜົວເປັນຜູ້ໄປຫາເງິນ ແລ້ວເມຍກໍຕ້ອງເອົາໃຈໃສ່ເບິ່ງລູກ ເພາະເຮົາບໍ່ມີພໍ່ມີແມ່ຢູ່ນີ້ເບິ່ງລູກຖ້າເນາະທຸກຄົນ. ເອົາລູກໄປຝາກໂຮງຮຽນກະຈ່າຍເງິນຫຼາຍ ຄືເຮົາໄປເຮັດວຽກນີ້ກະຖືວ່າເງິນເຮົາກະໄປຢູ່ກັບການລ້ຽງລູກຫຼາຍພໍສົມຄວນເນາະ. ກະເລີຍແບ່ງກັນແບບນີ້ແຫຼະ ຜົວໄປເຮັດວຽກ ເມຍກະເບິ່ງແຍງລູກ ຈົນກວ່າວ່າລູກຈະຊ່ອຍເຫຼືອຕົວເອງໄດ້ ແລ້ວຈຶ່ງຄ່ອຍໄປເຮັດວຽກເນາະທຸກຄົນ.